ຈຸກ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາເຂົ້າປ່າຫຼາຍຄົນເນາະ, ທາງຫຼັງນີ້ເຫັນບໍ່? ສາວຄູ ມີສາວຄູມານຳ. ມາ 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 ນີ້ເນາະ ມີເອື້ອຍ ແລ້ວກໍມີຫຼານ ຕາກ້ອງນ້ອຍ ແລ້ວກໍສາວຄູເນາະ. ເຮົາຊິມາຈັບປາ ຄືຢ່າງທີ່ເຫັນເນາະ ຕອນນີ້ມັນນ້ຳແຫ້ງແລ້ງ ນ້ຳແຫ້ງໝົດ ແລ້ວກໍມັນຈະມີເປັນນ້ຳບໍ່ ເປັນບໍ່ ເປັນບໍ່ ແລ້ວເຮົາຈະເອົານ້ຳອອກ ແລ້ວໄປຈັບປາກັນທຸກຄົນ. ມີຊ່ອງຢູທູບແມ່ນບໍ່? ແມ່ນ ຊ່ອງ ອາຄາຍາມິ ອາຄາຍາມິ ຕາມໜ້າຈໍ ທຸກຄົນໄປຕິດຕາມໃຫ້ເພິ່ນເດີ້. ໂອເຄ ໄປທຸກຄົນ ຕອນນີ້ເຮົາຊິບໍ່ຝອຍຫຼາຍເນາະ, ຕອນນີ້ກໍໃກ້ຈະອັນນັ້ນລະ ປະມານ 1 ໂມງແລງ. ນີ້ ນ້ຳແຫ້ງໝົດ. ນີ້ທຸກຄົນ ນ້ຳມັນຈະແຫ້ງແບບນີ້ເນາະ, ເຮົາຈະຫາໂຕນ້ຳບໍ່ກວ້າງໆໜ້ອຍໜຶ່ງ ແລ້ວກະໄປຈັບປາກັນ. ໂອ້ຍ ພໍດີຄົບຮອບປະມານ 7-8 ເດືອນເນາະ ບໍ່ໄດ້ມາໃນຈຸດນີ້. ສາວຄູ ເປັນແນວໃດ? ປາແດ ປາແດ ຂຶ້ນໄປ ມີເອົາ ຂຶ້ນມາ ຂຶ້ນມາ ຈະຕາມໄປເລື້ອຍໆ. ນີ້ ມາຮອດຈຸດນີ້ ຮູ້ສຶກວ່າມີນ້ຳຢູ່ເນາະ ນີ້ເຫັນບໍ່? ເປັນບ່ອນທີ່ນົກລົງມາກິນນ້ຳຊັ້ນດີເລີຍແຫຼະທຸກຄົນ. ໂອເຄ ເຈີກັນ ດຽວຕອນເຮົາຊິຫາປາເນາະ. ຄືຕອນແລກເນາະ ເຮົາຊິມາຈັບປາຢູ່ນ້ຳບໍ່ນີ້ ແຕ່ວ່າຕອນນີ້ມັນຍັງບໍ່ແຫ້ງເທື່ອ ເພາະວ່າໜ້າຈະເປັນຊ່ວງເດືອນ 2 ເດືອນກຸມພາ ເດືອນມີນາພຸ້ນແຫຼະ ມັນຈະແຫ້ງເນາະ ເຮົາຈຶ່ງມາຈັບ. ຄືແບບນີ້ເນາະ ປາທີ່ອື່ນເນາະ ມັນຈະມາກອງໄວ້ພີ້ໝົດເນາະ ເພາະວ່າມັນແຫ້ງແລ້ງນະ ມັນຈະມາກອງໄວ້ພີ້ເປັນນ້ຳບໍ່ໃຫຍ່ເດ້. ຫຼັງຈາກນັ້ນເຮົາກໍຈະເອົານ້ຳອອກມາຈັບປາກັນ ໄດ້ຫຼາຍສິບໂລ. ເປັນແນວໃດສາວຄູ? ບໍ່ໄດ້ປາ ບໍ່ໄດ້ປາ ຍັງບໍ່ໄດ້ຈັບເທື່ອ. ນ້ອງງົວເລີຍ ນ້ອງງົວ ແມ່ກໍເຮັດດີ ມັນເຮັດກິນ ມັນກໍຄ້າຍໆຄືສາມພັນລືບ. ຄືທຸກຄົນ ຕອນແລກເຮົາວ່າຊິມາຈັບປາ ແຕ່ວ່ານ້ຳຍັງບໍ່ທັນແຫ້ງເທື່ອເນາະ ກໍເລີຍວ່າຕ້ອງຫາຈົກປູໄປໝົກກິນເອົາເນາະ ສາວຄູເນາະ. ໂດຍ ໂອ້ຍ ບໍ່ໄດ້. ກະປູກໍຊິໄດ້ບໍ່? ໄສ້ເດືອນ. ໂອ້ ບໍ່ໄດ້ມາທີ່ດົນໆ 2 ເດືອນ 6 ເດືອນປາຍ ມາຝົນເລີຍມາເລີຍຄັບ. ກາງຄືນມາຖ່າຍກາງຄືນ ໂອ້ ສຸດຍອດເລີຍ ເຕັມທ້ອງ ກິນບໍ່ໝົດ. ມັນອອກມາໄວ້ຢູ່ຫັ້ນນີ້. ກາງຄືນມັນມາຫາກິນ. ໂອເຄທຸກຄົນ ຕອນນີ້ເນາະ ເຮົາຊິເຮັດອາຫານກິນທຸກຄົນ ແລ້ວກໍກໍ່ໄຟກ່ອນ. ສາວຄູມີໜ້າເຮັດໜ້າທີ່ຫຍັງເກາະ? ເອົາຟືນຕີ. ເມນູຂອງເຮົານີ້ມີອັນໝົກປາ ແລ້ວກໍມີໂຕນົກພ້ອມ ເພາະວ່າເຮົາປືນລົມຍິງເນາະ. ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ເຮົາກໍ່ໄຟກ່ອນ ເອົາຟືນ ປືນລົມຊິ ປືນລົມ. ບໍ່ມາ. ຕອນນີ້ເນາະ ເຮົາກຽມຊິກໍ່ໄຟກັນທຸກຄົນ ກໍ່ໄຟແລ້ວ ແລ້ວກໍຊິເຮັດເມນູປາ. ນີ້ຄວາມສຸກຂອງເຮົາຫາເອງໄດ້ທຸກຄົນເອີຍ. ແຫ້ງ ເອົາຕົວໃດແຫ້ງລະໃສ່. ມີແຕ່ເຮັດໄດ້. ທຸກຄົນ ຕອນນີ້ເຮົາຊິ ເມນູຂອງເຮົານີ້ຄືນົກເນາະ ເຂົາເອີ້ນວ່ານົກຫົວຈຸກ ຫຼືວ່ານົກຄວກ ນົກຄວກນັ້ນແຫຼະ ມີສີ່ຫ້າໂຕ. ໂອ້ ເລະເລີຍ. ມັນກິນອັນໝາກຄອມນະ ເຂົາເອີ້ນຈັ່ງໃດ ພາສາ ໝາກຄອມແມ່ນບໍ່? ກິນໝາກຄອມເນາະ ເຮົາຍິງ ເອົາປືນລົມຍິງທຸກຄົນ. ນີ້ ແລ້ວກະມີອັນເມນູຫຍັງອີກ? ໝົກປູ ໝົກປູເນາະ ໝົກປູ. ອັນ ບໍ່ໄດ້ປາ ບໍ່ໄດ້ປູ. ເອີຍ ກຳລັງອັນນັ້ນເນາະ ໄປຕັດໃບຕອງຢູ່ເນາະ. ໂອເຄ ລົກໂຂດກ່ອນ. ດຽວບອກຖາມ ໄປເຮົາຊິ ມີບໍ່? ຕອນນີ້ເຮົາຊິລົກຂົນເນາະ ເມນູຂອງເຮົານີ້ຄືຊິເຮັດໝົກນະ ໝົກແບບສະໄຕພື້ນເມືອງຂອງຊົນເຜົ່າອາຂ່າເລີຍທຸກຄົນ. ໝົກ ກິນແມ່ນຫຍັງກໍແຊບເນາະ ຢູ່ປ່າເນາະ. ໜ້າຈືດໆ ເພາະວ່າສາວຄູຫາກໍຫາຍປ່ວຍ ເປັນຫວັດ ເປັນໄຂ້ຫວັດເນາະ ເປັນໄຂ້ຫວັດ. ໂອເຄທຸກຄົນ ຕອນນີ້ເຮົາກໍຖອນຂົນ ຫຼືວ່າລົກຂົນຂອງມັນເປັນທີ່ຮຽບຮ້ອຍ. ຂັ້ນຕອນຕໍ່ໄປກໍຄືທຳການຜ່າຕັດໃຫ້ມັນ ແລ້ວກໍທຳຄວາມສະອາດເນາະ. ແລ້ວກໍມາພີ້ທຸກຄົນ ນີ້ ອັນນີ້ຄືເມນູໝົກປູໃສ່ເຫັດ ເຫັດແມ່ນຫຍັງວະນີ້ນະ ເຫັດຫູໜູນະ ເຫັດຫູໜູນີ້ ແລ້ວກໍໃສ່ອັນນີ້ເນາະ ຍອດກ້ວຍ ມີປູນີ້ທຸກຄົນ ນີ້ ເມນູປາ ເມນູປາ. ໂອເຄ ຕອນນີ້ເຮົາທຳການລ້າງ ນົກອັນນີ້ເຮົາກໍຊິໝົກເອົາຫ້າໂຕ. ນີ້ແຫຼະທຸກຄົນ ການຫາຢູ່ຫາກິນຢູ່ປ່າ ກິນແມ່ນຫຍັງກໍແຊບໝົດ ກິນເຂົ້າກັບຈ້ຳຈຽວກໍແຊບ. ສາວຄູກຳລັງເຮັດຫຍັງພຸ້ນ ຕາກ້ອງ ໄປເບິ່ງດູ. ຊິໝົກແຕ່ຫັ້ນຕິ. ນີ້ ຕອນນີ້ກະທຳຄວາມສະອາດຮຽບຮ້ອຍ ຂັ້ນຕອນຕໍ່ໄປ ນີ້ ເຮີ້ຍ ແຕ່ກໍຕັດອອກໃຫ້ມັນສຸກງ່າຍໆ ໃຫ້ກູຈັບກ່ອນ. ນີ້ ງ່າຍໆ ແບບນີ້ເລີຍ ນີ້ ຕ້ອງມາຕັດມືເດີ. ເມນູປາ ເມນູປາ ເມນູແບບບ້ານໆ ຂອງເຮົາ ສະໄຕອາຂ່າ. ແຕ່ຢ້ານບໍ່ສຸກນະຈີນີ້. ຮະ ສຸກໂອ. ບໍ່ຕັດອີກລະ ມັນກໍສຸກງ່າຍ. ເອົາແມ່ນຫຍັງປົງບໍ່? ເອົາແມ່ນຫຍັງປົງ? ອັນນີ້ນະ ຄືການໝົກນົກເນາະ ແລ້ວແຕ່ຜູ້ມັກເນາະ ມັກແນວໃດກໍໃສ່. ຄືໂຕນີ້ເຮົາຊິໝົກແບບສົດໆ ເລີຍ ຫອມໃສ່ ເກືອ ແປ້ງນົວໃສ່ ແລ້ວກໍຮຽບຮ້ອຍ ເພາະວ່າເນື້ອຂອງສັດປ່າມັນແຊບຢູ່ແລ້ວທຸກຄົນ. ນີ້ຄືໝົກນົກຂອງເຮົາເນາະ ມີໝາກເຜັດ ແລ້ວກໍເກືອແປ້ງນົວໃສ່. ພໍລະຕິ ເຜັດ. ພໍລະ ພໍລະ ເກືອແປ້ງນົວໃສ່. ພໍລະ. ນີ້ ໂອ້ ຄືແບບຮູ້ສຶກວ່າຝົນຈະຕົກ ແຕ່ວ່າບໍ່ຕົກຊ້ຳ. ຕອນນີ້ແດດອອກລະ. ນີ້ເຫັນບໍ່? ນີ້ໝົກປູໝົກປາຂອງເຮົາ ນີ້ທຸກຄົນ ໜ້າໜາວໂຄດເລີຍ ບັນຍາກາດໂຄດໄດ້ເນາະ. ໄປກາງເຕັນນອນຢູ່ປ່າສຸດຍອດ ແຕ່ວ່າຕ້ອງເອົາເລື່ອງກັນໜາວ ເອົາຜ້າຫົ່ມໄປຫຼາຍໆ. ແລ້ວແຫຼະ ເອົາໃສ່ຊຸດນອນມາ. ບໍ່. ໂອ້ ຕອນນີ້ຄ່ອນຂ້າງມືດທີດຽວທຸກຄົນ. ທີ່ຈິງປະມານ 3 ໂມງຍັງຊື່ໆ ແຕ່ວ່າຍ້ອນວ່າແບບຟ້າມືດເນາະ ໜ້າໜາວ ບັນຍາກາດກໍປະມານນີ້ແຫຼະ. ນີ້ກິນທ່າມກາງນ້ຳ ສາຍນ້ຳ ນີ້. ໄດ້ແລ້ວ ສາຄູ ໄດ້ແລ້ວ ໄປໝົກໄໝ? ໜ້າຈືດສຸດ ເປັນນ້ຳກອງອະ ແລ້ວມັນຄ່ອນຂ້າງມືດ ພີ່ນ້ອງເອີຍ. ນີ້ ໜ້າໜາວ ໜ້າໜາວ ຊອກເອົາເຜືອກເອົາມັນປ່າມາເຜົາກິນສຸດຍອດເລີຍແຫຼະ. ຊົງນີ້ ຄືຊົງນີ້ເນາະ. ໂອເຄ ຕ້ອງໃຊ້ເວລາປະມານ 15 ນາທີກໍສຸກແລ້ວ ເພາະວ່າມັນ ນີ້ເບິ່ງໄຟແມ ສຸດຍອດແຮງ. ໂອເຄ ແລ້ວເຈີກັນທຸກຄົນ. ນີ້ທຸກຄົນ ສຳລັບໝົກປູໝົກປາເຮົາສຸກແລ້ວ ຊິເບິ່ງກ່ອນ ແປັບໜຶ່ງເບິ່ງກັນເດີ. ໂອ້ ສຸດຍອດ. ໂອ້ ແຫ້ງເລີຍ. Kada makuna. Kada makuna. ຈາງເກືອເນາະ ຈາງເກືອ ຈາງເກືອ. ຂໍໂທດ ມີພາສາອາຂ່າປົນນຳ. ອາເຢມາລະມາ ອາເຢມາລະມາ ອາຄຳ. ລະພີ ລະພີ ພີລຸດອລ ຄືມີຫຍັງ ຄື ໂອເຄທຸກຄົນ ຕອນນີ້ກໍ ນີ້ໝົກນົກຂອງເຮົາກໍສຸກແລ້ວ. ຕອນນີ້ພີ່ສາວກຳລັງຈະເອົາອອກມາ. ນີ້ ເອົາມາ ໄດ້ແລ້ວດອງນຸຈຸຄືເຮົາ ເອົາລະ ໄດ້ແລ້ວມາດອງນຸມາ ມຶງເສຍຂາດາ ຄືມາຢາວຂາດ ມາເຈົ້າເລີຍ. ນີ້ທຸກຄົນ ໂອ້ ສຸດຍອດ ສຸກແລ້ວ ສຸກແລ້ວ. ທີ່ເມື່ອກີ້ພາສາທີ່ເວົ້າຢູ່ເປັນພາສາອາຂ່າເດີທຸກຄົນ ເພື່ອວ່າຄົນທີ່ບໍ່ຮູ້ ຫຼືວ່າຜູ້ທີ່ສົງໄສເນາະ. ອາຂ່າເປັນຊົນເຜົ່າໜຶ່ງທີ່ກະຈາຍຢູ່ທາງພາກເໜືອຂອງ ສປປ ລາວ ແລ້ວກໍພາກເໜືອຂອງໄທ ມຽນມາ ແລ້ວກໍຈີນພ້ອມເນາະ ທາງຕອນໃຕ້ຂອງຈີນ ຫວຽດນາມພ້ອມ. ພາສາອາຂ່າ ພາສາອາຂ່າວັນລະຄຳ ສາວຄູ ນົກ ແປວ່າ ອາຈີ ອາຈີ ອີກຄຳໜຶ່ງ ອາຈີ ອາຈີ. ໄປ ສຸດຍອດ ກິນເຂົ້າກັນຕອນນີ້ ເອົາຫັງພາເຂົ້າປ່າລະ. ນີ້ກິນທ່າມກາງສາຍນ້ຳ ບັນຍາກາດໂຄດໄດ້ເລີຍ. ນີ້ທຸກຄົນ ໂອເຄທຸກຄົນ ຕອນນີ້ເຮົາມາກິນເຂົ້າກັນ. ນີ້ເຮົາມີໝົກປູ ໝົກປາ ແລ້ວກໍໝົກນົກ. ນີ້ສີມືຂອງພີ່ສາວ ຊ່ວຍກັນ ຊ່ວຍກັນ. ກິນອ່ອມປູກັນຄັ້ງແລກ ເປັນຈັ່ງໃດລົດຊາດ? ແຊບຢູ່. ສາວຄູໜ້າຈືດໆ ເພາະວ່າຫາກໍເປັນໄຂ້ດີເນາະ ພາເຂົ້າປ່ານີ້ຫາຍວັບເລີຍແຫຼະ. ກິນເຂົ້າກັນພີ່ນ້ອງເອີຍ ມາເດີ FC ທັງຫຼາຍ. ເອົາມາເບິ່ງພີ່ນ້ອງ ອັນນີ້ຄືໝົກນົກ. ອັນນີ້ໝົກນົກ ແລ້ວກໍອັນນີ້ໝົກປູ ໝົກປາ ໝົກເຫັດ ປົນໆກັນໄປ ຫຍວກກ້ວຍພ້ອມ. ໂອ້ ປູ ແຕ່ອີຫຍັງ ອາຄາຍຊຸນາ 牛牙葱啊，个大姐来出来啊，个老大出来啊，牛奶。 ເລືອກເອົາໝູເນາະ. ພາສາຂ່າທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມແລ້ວກໍນັ່ງຜິງໄຟ ບໍ່ແມ່ນນັ່ງຜິງໄຟ ຢືນຜິງໄຟເນາະ. ຢ່າງທີ່ບອກໄປ ເປັນຊ່ວງລະດູໜາວ ເໝາະແກ່ການນອນປ່າສຸດ ແຕ່ວ່າມື້ນີ້ເຮົາບໍ່ນອນເນາະ ບໍ່ໄດ້ກຽມຂອງມາ ຕ້ອງກັບ. ໂອ້ຍ ບັນຍາກາດ ຄວາມຮັກຂອງເຮົາມັນເກີດຂຶ້ນຈາກປ່າ ເຫັນບໍ່? ຍາມໃດກໍເຫັນໜ້າກັນບໍ່ໄດ້ນະ ເຂົ້າປ່າຢ່າງດຽວ. ກັບບ້ານໄປທຸກຄົນ ໄປ. ອັນນີ້ເປົ່າໄວ້ຈະນີ້ນະ ດັບ ດັບ ດັບ. ຕອນນີ້ເຮົາຈະກັບບ້ານກັນທຸກຄົນ ມັນຈະມືດແລ້ວ. ທີ່ຈິງບໍ່ມືດ ປະມານ 3 ໂມງ 3 ໂມງເຄິ່ງຊື່ໆ ແຕ່ວ່າມັນຊ່ວງລະດູໜາວ ແລ້ວກໍມັນຟ້າມືດຟ້າບົດ ພີ່ນ້ອງເອີຍ. ປ່ອຍໄຫຼເລີຍແຫຼະ ຂະບວນທາງ. ໂອເຄທຸກຄົນ ຕອນນີ້ກະເປັນ ເອີ້ນຈັ່ງໃດວະ ເຮົາຈະກັບບ້ານກັນເນາະທຸກຄົນ. ມັນໃກ້ໆຈະມືດແລ້ວ ທີ່ຈິງມັນບໍ່ມືດ ແຕ່ວ່າ ຟ້າບົດ ຟ້າບົດ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີ ເພິ່ນປາກບໍ່ແຮງ ເປັນຫວັດ ປ່ວຍ ເປັນຫວັດ ເປັນຫວັດ. ແລ້ວກໍຢ່າລືມຕິດຕາມເລື່ອງລາວການໃຊ້ຊີວິດແບບບ້ານໆ ແລະຄວາມຮັກ ເລື່ອງລາວຄວາມຮັກຂອງເຮົາຢູ່ໃນປ່າແບບນີ້ເນາະ. ຢ່າລືມຕິດຕາມຕອນຕໍ່ໄປ. ສະບາຍດີ ສາວຄຸກບາຍໄໝ? ບາຍ.